ບາຍດີ ມື້ນີ້ພາມາຫາຢູ່ຫາກິນຄືເກົ່າ. ເປົ້າໝາຍເຮົາມື້ນີ້ແມ່ນຈະໄປເບິ່ງອັນໝາກເດື່ອເນາະ ໝາກເດື່ອໝາກໜ່ອງ ແຕ່ວ່າໝາກໜ່ອງນີ້ບໍ່ແນ່ໃຈ ເພາະວ່າໜ້າຈະໝົດລະ ແຕ່ໄປສັງເກດການເບິ່ງກ່ອນ. ຄັນບໍ່ມີສອງແນວນີ້ກໍຊິເລາະເລີຍ ເລາະຊອກເລາະຫຍັງເນາະ. ເຮົາຈະຂຶ້ນນີ້ ຂຶ້ນໄປໃສ່ຫວ່າງພູນີ້ ແລ້ວກໍລົງພູ ແລ້ວຂຶ້ນພູອີກເທື່ອໜຶ່ງ. ເຮົາມາແຕ່ເຊົ້າເລີຍມື້ນີ້ນະ ອ້າຍອັນລາວມາຊວນແຕ່ 4 ໂມງ ດຽວນີ້ກໍ 5 ໂມງປາຍ ຫາກໍຍ່າງມາຮອດປ່າ ຖືວ່າເລາະເຕັມທີ່ຢູ່ມື້ນີ້ນະ. ແຕ່ມື້ນີ້ບໍ່ໄດ້ ອາດຈະຖ່າຍຕອນຍິງບໍ່ປານໃດເນາະ ເພາະວ່າເຮົາເອົານີ້ມາບາດນີ້ ມື້ນີ້ນະ ແມັດ 20 ບໍ່ໄດ້ເອົາປືນລົມມາມື້ນີ້ນະ. ປືນລົມນີ້ຈະປົດປະຈຳການຊົ່ວຄາວ ປືນລົມນະ ເພາະວ່າເຂດນີ້ເລີ່ມເຄັ່ງເລີ່ມຫຍັງແລ້ວ ເຮົາເອົາລູກແມັກມາ ເຮົາກໍຊິປະໄວ້ປ່າເລີຍ ປະໄວ້ປ່າແລ້ວກໍເຮົາມາ ມັນຈຶ່ງມາໂຕເປົ່າມາງ່າຍເນາະ. ເຮົາເອົາປືນລົມມາຍັງສ່ຽງຢູ່ ແມ່ມັນເປັນຫຍັງມາເສຍດາຍມັນເນາະ ມັນແພງ. ຮອດຍາມບັກໄຮເຮົາຈຶ່ງເອົາມາ ຖ້າມັນສະຫງົບໜ້ອຍໜຶ່ງ. ດຽວຊິຍ່າງນຳອ້າຍເນາະ ອ້າຍຍ່າງຂຶ້ນໄປກ່ອນເນາະ. ສະພາບປ່າໄປ ໄກ່ປ່າກໍຂັນຫຼາຍຢູ່ ແຕ່ວ່າບໍ່ໄດ້ຕໍ່ດອກໄກ່ປ່ານະ ບໍ່ໄດ້ເອົາຕູ້ມາ. ເອີ ດຽວຂຶ້ນໄປຫາເພິ່ນກ່ອນບາດນີ້ ຊອກມີຫຍັງຊິຖ່າຍໃຫ້ເບິ່ງໝົດເລີຍ. ຂຶ້ນມາຮອດເທິງພູລະ ມາເບິ່ງໝາກເດື່ອສອງຕົ້ນກໍໝົດແລ້ວ. ກໍໄຮທີ່ເຮົາຍິງຄລິບມື້ກີ້ນີ້ພັດກໍໝົດລະ. ຕາຍແທ້ບາດນີ້ ບໍ່ຮູ້ຊິໄປເລາະທາງໃດເລີຍ. ວ່າຈະເອົາລູກແມັກມາດັກກັນຕົ້ນໄຮເນາະ ຕົ້ນໄຮມັນມາກິນແຖວພື້ນແຖວຫຍັງກະບໍ່ມີລະ ບໍ່ມີຮອຍກິນຮອຍຫຍັງ. ຈະເປັນໄດ້ເລາະຊອກຕົ້ນໄມ້ລະບາດນີ້ ບໍ່ຮູ້ວ່າຊິໄດ້ຍິງກະຮອກບໍ່ມື້ນີ້. ມານັ່ງພັກຜ່ອນຢູ່ ແຕ່ເຮົາຍັງມີເວລາຢູ່ຕອນນີ້ ຫາກໍ 8 ໂມງ ກະເລາະເຕັມທີ່ເບິ່ງ. ເລາະແທ້ເລາະວ່າເນາະ ບໍ່ມີຕົ້ນໝາກໃຫ້ເຮົາຍິງເລີຍ. ມາເລາະເຫັນປ່າກ້ວຍນີ້ ຮອຍກະຮອກຈິກ ແຕ່ກໍບໍ່ຫຼາຍປານໃດ. ດຽວຈະເບິ່ງຫຼາຍໆປີເບິ່ງເນາະ ຖ້າວ່າເຫັນຮອຍກິນຫຼາຍກະເຊັດແລ້ວ ເຮັດແລ້ວໃສ່ເອົາ ແລ້ວຍ່າງໄປຍ່າງມາຍິງປີກ້ວຍນີ້ ວ່າບໍ່ມີເລີຍອັນນັ້ນເລີຍ ຕົ້ນໝາກເລີຍ ເລາະແທ້ເລາະວ່າ. ໂອເຄ ຊິເລາະຕື່ມກ່ອນ. ແມ່ນເນາະ ປີໜຶ່ງ ໂຕນີ້ໜ້າຈະມີກະຮອກເຂົ້ານີ້ນະ ເພາະວ່າລອກຈົນໝົດເນາະ. ມີຕົ້ນທາງລຸ່ມກັບຕົ້ນທາງເທິງນີ້ ຖືວ່າໝາກອື່ນລະແມ່ນໂຕລິງຫັກກິນໝົດລະ. ຍັງເຫຼືອແຕ່ສອງປີນີ້. ດຽວເຮົາຊິຍ່າງໄປເບິ່ງຕົ້ນທາງລຸ່ມກ່ອນວ່າມີຮອຍກັດບໍ່. ມີຮອຍກັດຫຼາຍເຮົາຈຶ່ງນັ່ງເນາະ, ຄັນວ່າບໍ່ມີຮອຍກັດຫຼາຍເຮົາຈຶ່ງເລາະຕື່ມອີກ. ເບິ່ງສະພາບຕົວຈິງນີ້ ຄືຊິມີກະຮອກເຂົ້າຢູ່ເນາະ. ມັນບໍ່ເປັນຮອຍຈີກ ແຕ່ວ່າເປັນຮອຍເລັບຮອຍຫຍັງມັນຂູດອອກຢູ່. ຄືຊິແມ່ນກໍຮອຍກະຮອກລາກອອກຢູ່. ໜ້າຈະໄດ້ຍິງຢູ່ກະຮອກນະ. ດຽວຈະເຮັດອັນແລ້ວໄວ້ສອງໜ່ວຍເນາະ ແລ້ວເຮົາຈະໄປຊອກບ່ອນອື່ນຕື່ມ ເພາະວ່າຕອນນີ້ກໍຍັງມີເວລາເລາະຫຼາຍຢູ່. ຂຶ້ນມາເບິ່ງໝາກໜ່ອງເນາະ ຫຼົ່ນຢູ່ພື້ນກໍຫຼາຍຢູ່ ແຕ່ວ່າຄືວ່າບໍ່ມີຮອຍກິນ ຕົ້ນມັນ ຮອຍກິນກໍຄືຮອຍເກົ່າໆເນາະ ຂາວໆ ຫຼືວ່າມັນຫຼົ່ນໝົດແລ້ວບໍ່? ຕົວໜູພັດບໍ່ມີ. ອັນນີ້ກະມີໃໝ່ຢູ່ເນາະ. ດຽວສຳຫຼວດເບິ່ງກ້ອງກ່ອນ ວ່າມີຮອຍກິນບໍ່. ຄັນວ່າມີຮອຍກິນນີ້ ນັ່ງນະໂອເຄຢູ່ເດ້ໝາກໜ່ອງ. ຍັງມີຮອຍໃໝ່ຢູ່ເນາະ ໜ້າຈະແມ່ນຮອຍກະຮອກນີ້. ຫຼົ່ນຢູ່ພື້ນຫຼາຍແທ້ຫຼາຍວ່າ ແຕ່ວ່າບໍ່ມີຕົວໜູກິນ. ໜູຢາກດັບແລ້ວບໍ່? ທຳມະດາຕົວໜູແມ້ ຄິດວ່າໜ້າຈະໄດ້ຢູ່ບາດໜຶ່ງສອງບາດ. ຢູ່ພື້ນຫຼາຍແທ້ຫຼາຍວ່າເນາະ. ຕໍ່ກະຮອກເມື່ອກີ້ນີ້ ຍິງກໍບໍ່ຖືກຊ້ຳ. ໂອ້ ສອງໂຕແລ້ວເຮົາຍິງບໍ່ຖືກນະ ກະຮອກນະ ກະຮອກດິກ. ບໍ່ທັນລຶ້ງປືນ ຍັງກະບໍ່ໄດ້. ຍິງຄືວ່າບໍ່ໄກປານໃດ ວ່າຍິງຄືວ່າມິດຈັດບໍ່ຖືກ. ເປັນຈັ່ງໃດເນາະ ໝູ່ຊິໄດ້ໂຕຫຍັງບໍ່ມື້ນີ້ນະ? ກໍໝາກໜ່ອງກໍບໍ່ໝັ້ນໃຈວ່າຊິມີ ຊິເຂົ້າບໍ່ນີ້. ມາຫາຕົ້ນໄມ້ກໍບໍ່ມີ. ຖືວ່າສົມຄວນມື້ນີ້ເລາະນະ ແຕ່ເຊົ້າເຮົາຊິຮອດຄ່ຳແລ້ວຍັງບໍ່ເຫັນກໍໝາກໃຫ້ເຮົາຍິງ. ຍ່າງໄປຍ່າງມາ ມາເຫັນຕົ້ນໝາກໜ່ອງຕົ້ນໃໝ່ເນາະ ແຕ່ວ່າສູງແທ້ສູງວ່າ ແລ້ວບໍ່ມີແລວໃຫ້ເຮົາລັດເລີຍ. ຈັກຊິເຮັດຈັ່ງໃດຕົ້ນນີ້ ຄັນເອົາປືນລົມມານີ້ສຳບາຍເລີຍຕົ້ນນີ້ ຮອຍກິນໃໝ່ໆເລີຍ. ຖືວ່າຮອຍກິນນີ້ ຄືຊິໄດ້ຍິງກັບຕົ້ນນັ້ນຢູ່. ນີ້ກໍມີໃໝ່ເນາະ. ໂອ້ ຫາວິທີດັກຕົ້ນນີ້ກ່ອນເຮົາກະ ຄັນບໍ່ໄດ້ແທ້ກະຊິຂຶ້ນໄປຢູ່ຕົ້ນນີ້ ຕົ້ນນ້ອຍນີ້ ແລ້ວຍິງໃສ່ ຄິດວ່າໜ້າຈະບໍ່ສູງປານໃດລະ. ດຽວສັງເກດການຈັກໜ້ອຍເນາະ ເປັນຈັ່ງໃດຈະຕິດຕາມນຳກັນ. ເມື່ອກີ້ນີ້ເຮົາເລາະລົງໄປຕາມຫ້ວຍເນາະ ເຈີໝູປ່າ. ທຳອິດເຮົາຄິດວ່າແມ່ນໂຕແລ່ນ ເຮົາລະບໍ່ໄດ້ປ່ຽນລູກປືນ ເຮົາຍັງໃຊ້ລູກຫວ່ານນ້ອຍ ແລ້ວກະລູກແມັກ ອັນລູກນ້ອຍຢູ່. ຊ່ວຍເຫັນມາລະເຫັນເປັນໝູປ່າເນາະ ກຸມແບບໃສ່ລູກໂດດ ໃສ່ອັນລູກປືນໃຫຍ່ໃສ່ ບໍ່ທັນໄດ້ຍິງຊ້ຳ. ໂອ້ ໂຄດເສຍດາຍຂະໜາດ. ເສຍດາຍ ເສຍດາຍ ເສຍດາຍ. ໝູບໍ່ໃຫຍ່ປານໃດດອກ ປະມານ 20 ປາຍໂລຫາ 30 ໂລນີ້ແຫຼະ ພໍດີຍິງເລີຍນະ. ເສຍດາຍປ່ຽນຫັ້ນລູກປືນບໍ່ທັນ. ໂອເຄ ຄ່ຳແລ້ວ ເຮົາຊິ 3 ໂມງລະ ຊິມາດັກຕົ້ນໝາກຊຳຊາຍຕົ້ນນີ້ ແມ່ນຊຳຊາຍ ໝາກອັນໜ່ອງຕົ້ນນີ້ເນາະ. ຊິລັດແລ້ວນີ້ລະມານຳ ໝູ່ວ່າຊິຍິງຖືກບໍ່? ຕາມນຳກັນເນາະ. ຕອນນີ້ຊິຮອດ 5 ໂມງເຄິ່ງລະ ຍັງບໍ່ເຫັນກະຮອກມາຈັກໂຕ. ຕົ້ນຂອງອ້າຍນັ່ງກະບໍ່ໄດ້ຍິນສຽງປືນຈັກບາດ. ເປັນຈັ່ງໃດເນາະ ຕົ້ນໝາກໜ່ອງນີ້ຄືບໍ່ເຂົ້າ? ທຳມະດາກະຮອກມັກນາ. ຫວັງວ່າຄ້າຍຄ່ຳຈະມາໃຫ້ເຮົາຍິງແດ່ເນາະ. ຍັງບໍ່ໄດ້ຈັກໂຕປານນີ້ເຮົານະ. ບໍ່ໝານເຮົານະ. ໂອເຄເນາະ ຊອກເກັບກະຮອກ ຍິງກະຮອກໂຕດຽວ 3 ບາດ ຊົ່ວຊິຕົກ. ໂອ້ ເປັນເຮົາບໍ່ຄ່ອຍໄດ້ຈັບລູກແມັກ ແນ່ບໍ່ຢາກເປັນ ເຮົາກະກະໄລຍະບໍ່ຖືກອີກ. ໂອ້ ໄດ້ຮອກດິກໂຕດຽວເຮົາ. ບໍ່ໝານປານໃດເຮົານະ. ອ້າຍກະໄດ້ຍິງ 2 ບາດອ້າຍນະ ບໍ່ຮູ້ວ່າຊິໄດ້ໝົດບໍ່. ແຕ່ວ່າລາວອັນຈຽກຮອກໄດ້ສີ່ໂຕລະ ລາວນີ້ໝານກວ່າເຮົາລະ ໄດ້ສີ່ໂຕລະ ໄດ້ປະມານສີ່ຫ້າໂຕນະລາວນະ. ສ່ວນເຮົາໄດ້ແຕ່ໂຕດຽວ. ໂອ້ ມື້ນີ້ບໍ່ໝານປານໃດເຮົານະ. ເປັນນຳໝາກໄມ້ບໍ່ມີແດ່ ຊອກໝາກໄມ້ໝົດມື້ກະຍັງບໍ່ມີເຮົາຍິງ. ໂຕນີ້ພັດຫ້ອຍກິນເທື່ອດຽວໜຶ່ງກະໄດ້ ຈຳເປັນໄດ້ນັ່ງ. ດຽວກັບໄປຫາອ້າຍກ່ອນ ແລ້ວກະຊິກ້ານໄປຕາມທາງເນາະ ກ້ານເມືອເນາະ ຄັນເຫັນຫຍັງກະຊິຖ່າຍໃຫ້ເບິ່ງເນາະ. ເອີ ສະຫຼຸບຜົນງານ ເຮົາບໍ່ໝານ ແຕ່ວ່າອ້າຍໝານເນາະ. ເຮົາໄດ້ໂຕດຽວເນາະ ອ້າຍໄດ້ຮອກສີ່ໂຕ ແລ້ວກະນົກສອງໂຕ ໄດ້ຂອງແຊບໂຕໜຶ່ງ. ໂລປາຍເນາະ. ເຈົ້າ 2 ບາດນະ ຫົວໂລອອກມາ ກາງນີ້ນະ ຍັງບໍ່ໄດ້ແທງປືນ ຍັງຊອກແທງຮູຢູ່ ແລ່ນມາຈັບໃສ່ປືນ ແຍງຄົມໄປ ຍັງເຫັນໂປໂລມັນຢູ່ງັບ. ກາງເນາະ ກຣີດໄດ້ເນາະ ເຮົາບໍ່ເຄີຍເຮັດຈັກເທື່ອໄດ້ກຣີດ. ກຣີດແລ້ວ ມັນຮ້າຍໂອນຍາມນີ້.